ດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ນີ້ບ່າວນິກກະໄດ້ຊິນຳພາພີ່ພານ້ອງເດີພີ່ນ້ອງເນາະ ມາຮັບຊົມທິວທັດບັນຍາກາດຢູ່ປ່າຢູ່ດົງພີ່ນ້ອງເອີຍ. ມາຜູ້ດຽວມື້ນີ້ກະໄດ້. ອັນນີ້ກະຈະເປັນເຂດທີ່ວ່າບ່າວນິກຖາງໄປເນາະ ເພື່ອຈະໄດ້ຝັງແດນໄປໄດ້ງ່າຍນະພີ່ນ້ອງ. ຍັງບໍ່ແລ້ວ ກະວ່າໃຊ້ເວລາອີກ 2 ທິດ. ຜູ້ທີ່ຫາໜໍ່ໄມ້ໄລ່ໄປຂາຍພີ່ນ້ອງເອີຍ ກະປີຊິມານີ້ກະຊິຫາບໍ່ໄດ້ຫຼາຍຄືປີແຕ່ກ່ອນເນາະພີ່ນ້ອງເນາະ ເນື່ອງຈາກວ່າບໍລິເວນລານແຖວນີ້ກະ ບ່ອນນີ້ກະໄດ້ຖາງອອກກະຫຼາຍກໍ່ເຕີບພີ່ນ້ອງ 50-60 ກໍ່ພຸ້ນລະ. ແຕ່ກະບໍ່ໄດ້ຖາງອອກເບິດເນາະພີ່ນ້ອງເນາະ ປະໄວ້ໃຫ້ເປັນປ່າ ພໍໄດ້ວ່າມີໜໍ່ໄມ້ໜໍ່ມັນກິນຫັ້ນນະ. ແລ້ວກະພໍ່ແມ່ພີ່ນ້ອງຜູ້ໃດເນາະທີ່ຫາໜໍ່ໄມ້ຂາຍເນາະ ກະຍັງສາມາດຫາໄດ້ຄືເກົ່າຄືເດີມພີ່ນ້ອງເອີຍ. ຂຶ້ນໃໝ່ໂຕນີ້ນະ ໂອ້ໂຕ ບໍ່ຕ້ອງຫ່ວງວ່າມັນຊິດັບເນາະ ພຸ້ນນະ ຍັງອີກຫຼາຍ. ອັນນີ້ກໍຈະເປັນປ່າໜໍ່ໄມ້ໄລ່ເນາະພີ່ນ້ອງເນາະ ທີ່ແຕ່ລະປີ ແຕ່ລະປີກະມີພໍ່ແມ່ພີ່ນ້ອງຫຼາຍໆຄົນເນາະ ເພິ່ນກະໄດ້ມາຫາ ບໍ່ວ່າຊິຫາບໍລິໂພກເອງ ຫຼືວ່າຫາຂາຍພີ່ນ້ອງເອີຍ ກະບໍ່ເໜືອໄປຈາກດອນນີ້ແຫຼະເນາະພີ່ນ້ອງເນາະ. ກະເກີດໃໝ່ຫຼາຍພີ່ນ້ອງເອີຍ ມີແໜງມີຫຍັງມານຳ ກະຫາກະເກີດກະຫຼາຍເນາະນີ້ນະ. ຢູ່ບ່ອນທີ່ວ່າບ່າວນິກກຳລັງມາຖາງຕຸຍ ຖາງ ກຳລັງຊິຝັງດັກແຫຼນນະນະ. ແຖບບໍລິເວນແຖວນີ້ກະປ່າກະຍັງຄ່ອນຂ້າງອຸດົມສົມບູນເນາະພີ່ນ້ອງເນາະ ມັນກະຖືວ່າມີໜໍ່ໄມ້ໜໍ່ມັນ ກະພໍໄດ້ກິນໄດ້ຂາຍພີ່ນ້ອງເອີຍ. ແລ້ວກະສ່ວນຕົວໜ້ານີ້ເນາະ ກະບ່າວນິກກະບໍ່ໄດ້ວ່າຢາກຕັດໄມ້ທຳລາຍປ່າດອກ ກະເປັນການຖາງເນາະພີ່ນ້ອງເນາະ ຖາງເພື່ອທີ່ຈະຝັງຫຼັກແດນນະນະ. ນີ້ຈະບໍ່ແມ່ນການຕັດໄມ້ທຳລາຍປ່າເດີພີ່ນ້ອງເດີ ໂຕນີ້ເນາະ ເປັນການຖາງເພື່ອທີ່ວ່າຈະໄດ້ຜຽກເຊືອກຫັ້ນນະພີ່ນ້ອງ ແລ້ວກໍຊິໄດ້ຝັງຫຼັກແດນເນາະ. ໂອ້ຍ ລົມພີ່ນ້ອງເອີຍ ມື້ນີ້ລົມເອົາແທ້ເອົາວ່າເນາະ. ລົມກະດາກກະດໍມື້ນີ້ ໂອ້ຍ ເປັນຕາຢ້ານເດ້ ຢູ່ປ່າຢູ່ດົງຜູ້ດຽວ. ປີນີ້ຜູ້ໃດຊິຫາໜໍ່ໄມ້ໄລ່ກະຊິໄດ້ຫາຍາກແດ່ເນາະ ຜູ້ທີ່ຫາໜໍ່ໄມ້ຂາຍ. ເນື່ອງຈາກວ່າບ່ອນນີ້ກໍໄດ້ຕັດໄປຫຼາຍຕົ້ນນະພີ່ນ້ອງເອີຍ. ຕົ້ນໜໍ່ໄມ້ໄລ່ເນາະ. ບ່າວນິກກໍຈະໄດ້ຖາງໄປນີ້ອີກ ກໍໃຊ້ເວລາຫຼາຍມື້ເຕີບ. ຄ່ຳຄູ່ມື້ ຄຸ້ມ.